ສະບາຍດີພີ່ນ້ອງ, ມື້ນີ້ຊິມາອັບເດດເສັ້ນທາງຈາກບ້ານຜາແຄນມາເລາະມາທາງສາຍນ້ຳອຸລາພີ່ນ້ອງ, ມາເບິ່ງນຳກັນວ່າຫົນທາງນີ້ແລ້ວກັນຫຼືບໍ່ ຫຼືວ່າສຳເລັດຫຼືບໍ່ເນາະ, ມາເບິ່ງນຳກັນວ່າຊິເປັນແນວໃດເນາະພີ່ນ້ອງ. ເຮົາຊິເດີນໄປເລື້ອຍໆ ພີ່ນ້ອງ, ເລາະໄປເລື້ອຍໆ. ອັນນີ້ແມ່ນຂົວນ້ຳອຸລາເດີພີ່ນ້ອງເຮົາເນາະ. ຫຼັງຈາກກາຍຂົວອຸລາໄປແລ້ວ ແລ້ວຊິພາພີ່ພານ້ອງໄປເລາະເບິ່ງທາງລົດໄຟເກົ່າ ກາຍມາພີ້ເນາະ ຫຼືວ່າສາຍໜອງເທົາ ຫຼືວ່າຫ້ວຍແມ່ງອດ ຫຼືວ່າທາງເຂົ້າໄປທາງຖ້ຳຜາເສື່ອມພີ່ນ້ອງ. ຕັດພາບໄປທາງນັ້ນ ໄປເບິ່ງໄປຊົມນຳກັນວ່າຊິເປັນແນວໃດເນາະ. ເພາະວ່າບ່າວແປງອອກເມືອແລ້ວຊິໄດ້ໄປເບິ່ງສວນຜັກເນາະ ແຖວໜອງເທົາເນາະພີ່ນ້ອງ. ໃຫ້ພີ່ໃຫ້ນ້ອງໄປເບິ່ງນຳກັນວ່າຊິເປັນແນວໃດເນາະ ຫຼັງຈາກບ່າວແປງມາຈາກບ້ານຜາແຄນເນາະ ກະໄດ້ເກັບພາບບັນຍາກາດຂ້າງທາງ ເລາະລົງມາ ກະຊິເລາະເມືອເນາະ ກັບທ່າແຂກ. ພາພີ່ພານ້ອງໄປເບິ່ງວ່າຊິເປັນແນວໃດ ແລະ ຊິເຂົ້າໄປເບິ່ງສາຍໜອງທີ່ວ່າບໍ່ໄດ້ໄປຫຼາຍເທື່ອແລ້ວພີ່ນ້ອງ. ຊິພາພີ່ພານ້ອງເຂົ້າໄປເບິ່ງນຳກັນວ່າເພິ່ນປູກຜັກປູກຫຍ້າຫຼາຍສ່ຳໃດ ຫຼືວ່ານ້ຳລົງສ່ຳໃດ ສາຍໜອງເທົາເຮົາ. ພາພີ່ພານ້ອງໄປເບິ່ງເນາະ ແຕ່ວ່າສາຍທາງຈາກກາວະມາທາງນີ້ກໍຖືວ່າຖະໜົນກໍດີແລ້ວ ລົງຢາງດີ ຖືວ່າສຳເລັດເນາະພີ່ນ້ອງ. ແຕ່ກ່ອນນີ້ກໍທາງຍາກເປັນບວກເປັນຂຸມ ຈາກກາວະມາຫາຂົວນ້ຳອຸລາເຮົາ ແຕ່ວ່າຟາກເຊຟາກນັ້ນກະແລ້ວຄືກັນ ເພິ່ນລົງທາງປູຊີເມັນເນາະ ຫຼືວ່າປູນຊີເມັນ. ແຕ່ວ່າເກັບພາບຕອນຂາກັບເມືອໃຫ້ພີ່ໃຫ້ນ້ອງເບິ່ງໃນເສັ້ນທາງ ແຍກອອກຈາກສາຍທາງເລກທີ 13 ແຕ່ວ່າທາງເສັ້ນນີ້ລະແມ່ນລົງມາຈາກໄຊບົວທອງ ຫຼືວ່າປ່າໜາມເນາະ. ໄດ້ເກັບພາບຂ້າງທາງໃຫ້ພີ່ໃຫ້ນ້ອງເຫັນ. ຂົວເຫຼັກນີ້ກໍຍັງເຫັນຄືເກົ່າພີ່ນ້ອງເນາະ, ຂົວແຕ່ເກົ່າແຕ່ເດີມເພິ່ນກໍຍັງໃຊ້ຂົວເກົ່າຄືເກົ່າ. ໄປຮອດພຸ້ນກໍຍັງຊິໄດ້ໄປແວ່ໃສ່ປ້ຳນ້ຳມັນໜ້ອຍໜຶ່ງ ເພາະວ່ານ້ຳມັນບ່າວແປງບໍ່ຮອດພີ່ນ້ອງ, ໄດ້ໃສ່ສອງເທື່ອ. ລົດກໍ ເພາະວ່າເຮົາໄປຊອກລັອກແຊກແລັກ ມັນກໍໄດ້ໃສ່ແຮ່ໄວ້ເນາະພີ່ນ້ອງ. ມື້ນີ້ກໍຢ້ານຄ່ຳເຕີບ ມື້ນີ້ເພື່ອຮອດທ່າແຂກເນາະ, ແລ້ວກໍຊິໄດ້ເຂົ້າໄປທາງສາຍໜອງເທົາ ພາພີ່ພານ້ອງເຂົ້າໄປ. ໃກ້ຊິຮອດແລ້ວພີ່ນ້ອງ, ທາງກະສະດວກສະບາຍພີ່ນ້ອງເນາະ ເພາະວ່າຊິເປັນທາງສອງເລນເນາະ. ສຸດທາງໄປ ສຸດທາງແລ່ນ. ມື້ນີ້ກໍບ່າວແປງມາສອງທີມງານກັບພໍ່ບ້ານພາເລາະ, ແຕ່ວ່າເພິ່ນແລ່ນກ່ອນແລ້ວເນາະ. ບ່າວແປງຊິໄດ້ແວ່ໃສ່ນ້ຳມັນ, ມີປ້ຳນ້ຳມັນຟາກເຊມາຟາກນີ້ພີ່ນ້ອງ. ຈຸດປະສົງກະມາເບິ່ງ ແລ້ວກະມາຫຼິ້ນນຳສາວປອງບ້ານນາ ແລ້ວກະຂາກັບກະໄດ້ເກັບພາບຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ໄປເລື້ອຍໆ ພີ່ນ້ອງເນາະ, ໃກ້ຊິຮອດປ້ຳແລ້ວ. ຕອນນີ້ກະປະມານຢູ່ 4 ໂມງຫຍັງເນາະ, ໃກ້ຊິເລີກລາເລີກການ. ລົດກຳລັງຊົນຊວາຢູ່ ຮ້ານສິນຄ້າແຖວນີ້ກະບໍ່ຄ່ອຍຫຼາຍປານໃດພີ່ນ້ອງເນາະ, ກະພໍປະມານນັ້ນແຫຼະ. ບ່າວແປງຊິອະນຸຍາດແວ່ໃສ່ປ້ຳນ້ຳມັນກ່ອນເດີພີ່ນ້ອງເຮົາເນາະ. ພີ່ນ້ອງ ນ້ຳມັນໝົດ ນ້ຳມັນໝົດ. ປ້ຳນ້ຳມັນມະຫາໄຊເນາະ 30 ພັນ. ຟາກເຊຟາກນີ້ເດີພີ່ນ້ອງ, ຟາກເຊຟາກນີ້. ມື້ນີ້ພາພີ່ພານ້ອງມາເບິ່ງສາຍໜອງເທົາ. ອັນນີ້ຄືສາຍຕົ້ນແລກເດີ ບ່ອນເພິ່ນຫາປາເດີ. ມ ມື້ນີ້ບ່າວແປງອອກມາສາຍໜອງເທົາມື້ນີ້ ກຳລັງຈູບນ້ຳໃສ່ຜັກຢູ່. ອັນນີ້ເພິ່ນລົງຜັກກາດ ຜັກກາດຊອມເນາະ. ອັນນັ້ນກໍແມ່ນໜອງຕາໄກ້ ທາງໜ້ານີ້ຄືໜອງຕາໄກ້ ໜອງໃຕ້ ໜອງກາງ. ສ່ວນຫຼາຍຊາວບ້ານທ່າແຂນີ້ເພິ່ນກະປູກຜັກ ແລ້ວກະເຮັດນາແຊງເນາະ. ອັນນີ້ນາແຊງກຳລັງເລີ່ມຕົກກ້າເນາະ ໃກ້ຊິກະກຽມດຳແລ້ວ. ໂຕນີ້ກໍແມ່ນທາງເຂົ້າໄປທາງສາຍໜອງເຫ້ຍນີ້. ມັນຢາກແດດພີ່ນ້ອງ ມັນຢາກແດດພຸ້ນນີ້. ນີ້ ສາຍໜອງເຫ້ຍ ໜອງກາງ ພຸ້ນລະ ສົ້ນພຸ້ນລະ. ເຫັນຊິເວົ້າລະຊິໄປທາງໜອງເທົາ ຫຼືວ່າຖ້ຳປາເສື່ອມ ໄປທາງນີ້ກໍໄດ້ພີ່ນ້ອງ ເອົາລົດຈັກໄປນີ້ ຂີ່ເຮືອໄປກໍໄດ້ ຂ້າມເຂົ້າໄປເລີຍທາງນີ້ ໄດ້ໝົດ. ອັນນີ້ແມ່ນເພິ່ນປູກຢາສູບ ໃຫ້ບໍລິສັດຢາສູບລາວຢູ່ນະຄອນຫຼວງວຽງຈັນເນາະ. ອັນນີ້ກຳລັງລົງເບ້ຍ ລົງເບ້ຍຢູ່ ນີ້ ມີແຕ່ເບ້ຍຢາງ ເບ້ຍຢາງ ເບ້ຍຢາ ຂໍໂທດຂໍອະໄພພີ່ນ້ອງ. ນ້ຳນີ້ຍັງຫຼາຍພີ່ນ້ອງ ຖ້າວ່ານ້ຳໜ້ອຍນີ້ວັນເສົານະ ເພິ່ນຊິມາຫາກິນ ເພາະວ່າຍັງເລິກຫຼາຍ ເພາະວ່ານ້ຳ ອີກເດືອນໜ້າເນາະພີ່ນ້ອງ ເດືອນໜ້ານີ້ຖືວ່າສະບາຍເລີຍ ເດືອນໜ້ານີ້. ອັນນີ້ນ້ຳຍັງຫຼາຍ ຍັງຂຽວເຍົາໆຢູ່. ປານີ້ກໍມີຢູ່ ອັນນີ້ລະແມ່ນຄັນທົດເດີ ອັນນີ້ເພິ່ນປ້ານໄວ້ນີ້ ປ້ານໂຕສາຍທີ່ວ່າໄຫຼອອກຈາກປາກແປວຫັ້ນນະພີ່ນ້ອງ ເພິ່ນປ້ານໄວ້ ເພິ່ນປ້ານໄວ້ແລ້ວໃຫ້ນ້ຳນີ້ໃຊ້ພຽງພໍ ຖ້າວ່າບໍ່ປ້ານແລ້ວມັນຊິໄຫຼອອກໝົດ ແຫ້ງເນາະ ແຕ່ລະປີປ້ານໄວ້ໃຊ້. ໂຕນີ້ກໍຕົ້ນທາງອອກເມືອພຸ້ນລະ ນີ້ຄືສາຍນ້ຳໂດນ ຂົວລົດໄຟ ຂົວລົດໄຟເກົ່າ ຊິໄດ້ປະມານ 100 ກວ່າປີແລ້ວເນາະ ຂົວລົດໄຟເສັ້ນນີ້ກໍໄດ້ ນີ້ ແຕ່ຄາວຝຣັ່ງຢາກເຂົ້າມາປົກຄອງລາວ. ອັນນີ້ຄືສາຍນ້ຳໂດນ ຂົວລົດໄຟ ຖືວ່າເກົ່າແກ່ຫຼາຍແລ້ວ ໂປກເປກຫຼາຍແລ້ວເນາະ. ນ້ຳໂດນເຊິ່ງແຫ້ງເດ້ພີ່ນ້ອງ. ຍ່າງຂ້າມກໍໄດ້ແຕ່ເກົ່າ ເຊິ່ງນ້ຳໂດນບໍ່ແຫ້ງຜິດປົກກະຕິປານນີ້ ເຫັນບໍ່? ປານີ້ກໍບໍ່ມີແລ້ວ ມັນຂາດເປັນວັງເປັນວັງລະ. ອັນນີ້ເພິ່ນກໍປູກຜັກຄືກັນພຸ້ນ ສ່ວນຫຼາຍພຸ້ນ ສ່ວນຫຼາຍເພິ່ນນອນຢູ່ກັບນີ້ເລີຍ ອັນນີ້ເພິ່ນນອນປູກຝັງຢູ່ນີ້ກັບນີ້ເລີຍ. ອັນນີ້ຄືຂົວລົດໄຟ ອັນນີ້ກໍທາງລົດໄຟ ທາງລົດໄຟເສັ້ນນີ້ກໍຕັດຊື່ໄປນີ້ກໍພຸ້ນລະ ທາງສົ້ນອັນນັ້ນ ບ່ອນອັນໄປຖ້ຳປາເສື່ອມພຸ້ນລະ ສົ້ນພຸ້ນລະ ມັນຊື່ໄປເລີຍເດ້. ອອກມາກໍເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ບ່າວແປງອອກມາກໍໄດ້. ໂອ້ ນ້ຳແຫ້ງຜິດປົກກະຕິແລ້ວພີ່ນ້ອງ. ໂຕນີ້ກໍຜາຫ້ອມບໍ່ ເຂົາເຈົ້າຍິງຫີນຫັ້ນ ນີ້. ມື້ນີ້ບ່າວແປງອອກມາຊື້ຜັກ ຫາຊື້ຜັກ ກໍເລີຍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ບໍ່ໄດ້ໄປໄດ້ມາທາງໃດພີ່ນ້ອງ ເພາະວ່າກ້ອງມີບັນຫາ ໂທລະສັບມີບັນຫາເນາະ ເພາະວ່າແປງໂທລະສັບແດ່ ມັນເກົ່າແກ່ແລ້ວ ຖ່າຍກະສີບໍ່ງາມໄປສັງມາ ກໍບໍ່ໄດ້ຖ່າຍລົງຄລິບໃຫ້ພີ່ໃຫ້ນ້ອງເບິ່ງ. ນີ້ ຄລິບວິດີໂອນີ້ກໍເປັນພາບລວມເນາະພີ່ນ້ອງເນາະ ມາຈາກບ້ານກະວະຜາແຄນ ຈາກມະຫາໄຊມາ ກໍເລີຍໄດ້ເກັບພາບຕໍ່ກັນກັບ M2 ເນາະ ຕໍ່ໃຫ້ພີ່ໃຫ້ນ້ອງເບິ່ງທາງສາຍໜອງເທົາເລີຍພີ່ນ້ອງ. ຄລິບວິດີໂອນີ້ກໍຂໍຢຸດໄວ້ພຽງສ່ຳນີ້ ວິດີໂອໜ້າ ວິດີໂອໃນໄປພົບພໍ້ກັນໃໝ່ພີ່ນ້ອງເຮົາ. ໄປກ່ອນເໝິດສູ່ຄູ່ສູ່ຄົນພີ່ນ້ອງເຮົາ ໄປກ່ອນເດີ. ສະບາຍດີເໝິດສູ່ຄູ່ສູ່ຄົນ.